ປາ ເຈົ້າກໍວ່າໂພດເນາະ. ຄົນລາວມາເຮັດວຽກຢູ່ໄທນີ້ນະ ເຂົາຫັ້ນມີສັກສີເບິດເດີ. ຕ່າງແຕ່ເຂົາຊິໃຊ້ສັກສີໂຕນັ້ນຫັ້ນນະ ກັບເລື່ອງຫຍັງແດ່ເນາະ ເຂົາໄຈ້ແຍກໄດ້ດີ. ເຈົ້າເມັ້ນມາຈັ່ງຊີ້ນີ້ ມັນບໍ່ປານໃດເນາະ. ເມັ້ນມາວ່າ ຂ້ອຍບໍ່ໄປດອກຢູ່ໄທ ໃຫ້ເຂົາສົມນ້ຳໜ້າ ເພິ່ນວ່າ ເສຍສັກສີກູເບິດ. ບໍ່ຢາກມາແລ້ວປະເທດໄທ, ບໍ່ຢາກເຮັດງານເປັນຂີ້ຂ້າຄົນໄທ, ເສຍກຽດ, ເສຍສັກສີ, ບໍ່ມີກຽດ, ເປັນລູກນ້ອງຄົນໄທ, ເສຍກຽດ, ເສຍສັກສີ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຄູ່ສູ່ຄົນຄັບຜົມ. ມາພົບພໍ້ກັບວິນບ່າວລາວຄົນເກົ່າຄົນເດີມພີ່ນ້ອງ. ທັກທາຍສະບາຍດີລຸງປ້ານ້າອາຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ພີ່ນ້ອງຄັບ ລ່າສຸດຄັບຜົມພີ່ນ້ອງ ຜົມມີຄລິບໜຶ່ງ ມີຄອມເມັນໜຶ່ງເນາະພີ່ນ້ອງ. ກ່ອນອື່ນຜົມຕ້ອງຂໍອະນຸຍາດເຈົ້າຂອງຄລິບ ອ້າຍແກ້ວເນາະພີ່ນ້ອງ ເປັນຄົນລາວເນາະພີ່ນ້ອງເນາະ ທີ່ເພິ່ນໄດ້ອອກມາອະທິບາຍ ໄດ້ອອກມາຕອບໂຕ້ຄອມເມັນເນາະ ຄອມເມັນຄົນລາວເຮົາຄົນໜຶ່ງເນາະ ທີ່ເມັ້ນເຂົ້າມາ. ລາວເມັ້ນເຂົ້າມາບອກວ່າ ບໍ່ຢາກເຮັດວຽກໃນປະເທດໄທ, ບໍ່ຢາກເປັນຂີ້ຂ້າຄົນໄທ, ບໍ່ຢາກເປັນລູກນ້ອງຂອງຄົນໄທນະຄັບຜົມພີ່ນ້ອງ. ເສຍກຽດ ເສຍສັກສີ ບໍ່ມີສັກສີນະຄັບຜົມ ອັບອາຍຂາຍຂີ້ໜ້າ. ຈິງຫຼືບໍ່ຈິງເນາະພີ່ນ້ອງ? ມື້ນີ້ບ່າວວິນຊິພາພີ່ນ້ອງມາຟັງບ່າວວິນເວົ້າຖືກຫຼືບໍ່ຖືກເນາະ ໃຫ້ພີ່ນ້ອງນີ້ຄິດຈາລະນານຳກັນ ໃຫ້ພີ່ນ້ອງນີ້ຕັດສິນໃຈຊ່ອຍກັນພີ່ນ້ອງ. ລ່າສຸດນະຄັບຜົມພີ່ນ້ອງຄັບ ມີຄອມເມັນຄົນລາວເຮົາເນາະ ຄົນໜຶ່ງພີ່ນ້ອງ ບ່າວວິນເຫັນແລ້ວ ບ່າວວິນກະຮູ້ສຶກວ່າເສຍໃຈ ຮູ້ສຶກວ່ານ້ອຍໃຈພີ່ນ້ອງ. ເຮົາເປັນຄົນລາວເນາະ ນ້ອຍໃຈກະຄືເຮົາ ເອົາງ່າຍໆ ບ່າວວິນຊິເວົ້າໃຫ້ຟັງເນາະ ເອົາງ່າຍໆ ເສຍໃຈດ້ວຍທີ່ວ່າຄົນລາວເຮົາເກີດມາເປັນຄົນລາວ ມາຄອມເມັນແບບນີ້ ຂຽນມາແບບນີ້ ຄວາມຄິດມີໄດ້ແຄ່ສ່ຳນີ້ ເວົ້າໃຫ້ຄົນອື່ນເນາະພີ່ນ້ອງ ຮູ້ສຶກວ່າເສຍໃຈ. ເຮົາຜູ້ເປັນລູກຈ້າງ ຜູ້ມາຫາເງິນ ຜູ້ຮັບຈ້າງ ຜູ້ເປັນລູກນ້ອງ ຜູ້ຫາຂາຍແຮງເອົາເງິນ ກວ່າຊິໄດ້ເງິນມານະພີ່ນ້ອງ ແຕ່ຕ້ອງມາຜິດຫວັງນຳຄຳເວົ້າຄຳຈາຂອງອ້າຍຄົນນີ້ ຈາກຄອມເມັນຄົນນີ້ເນາະພີ່ນ້ອງ. ລາວເມັ້ນມາ ພີ່ນ້ອງຄິດວ່າຄວນເມັ້ນມາບໍ່ແບບນີ້ນະ? ຄວນຄິດອອກມາຈາກສະໝອງບໍ່ພີ່ນ້ອງ? ພີ່ນ້ອງລອງຄິດຊ່ອຍບ່າວວິນເບິ່ງດູ ຄວນຄິດອອກມາບໍ່ ຄອມເມັນແບບນີ້ນະ? ເຈົ້າຄວນເວົ້າອອກມາບໍ່? ສົມປາກສົມຄຳບໍ່? ນີ້ພີ່ນ້ອງ ກຽດຂອງຄົນທີ່ຄອມເມັນມານີ້ເນາະ ຂອງອ້າຍເພິ່ນນີ້ ຄືຊິໃຫຍ່ ຄືຊິອະລັງການ ຄືຊິແບບວ່າຄົນໃນໂລກ ໝົດໂລກ ຄືຊິນັບຖືລາວເນາະ ບໍ່ດຽວເນາະພີ່ນ້ອງ. ເພາະວ່າລາວກຽດພີ່ນ້ອງ ລາວມີສັກສີ ລາວມີກຽດ ລາວໄປໃສມາໃສກໍແບບວ່າມີຄົນນັບຖື ເປັນຄົນໃຫຍ່ຄົນໂຕ. ຄັນຊິເວົ້າກໍແບບວ່າມະນຸດເຮົາທຸກຄົນນີ້ ຄົນເຮົາທຸກຄົນທຸກໂລກນີ້ ໃນໂລກໃບນີ້ນີ້ ຖ້າເຫັນລາວແລ້ວຕ້ອງເຄົາລົບນັບຖື ຕ້ອງກົ້ມກາບພຸ້ນແຫຼະພີ່ນ້ອງເອີຍ. ເພາະວ່າລາວມີກຽດ ສັກສີມັນໃຫຍ່ເກີນອີ່ຫຼີ. ເຫັນລາວເຖິງແບບວ່າຊິໄປເຮັດງານກະຢ້ານເປັນຂີ້ຂ້າ ຢ້ານເປັນລູກນ້ອງຄົນອື່ນ ຢ້ານເປັນທາດຮັບໃຊ້ ຢ້ານຄົນອື່ນເຂົາໃຊ້ງານເພິ່ນ. ເວົ້າງ່າຍໆຊະ ກຽດຂອງເພິ່ນນີ້ແບບວ່າໃຫຍ່ກວ້າງຂວາງ ໂອ້ຍ ພີ່ນ້ອງເອີຍ ມະຫາສະໝຸດພຸ້ນແຫຼະພີ່ນ້ອງເອີຍ ອີ່ຫຼີ. ຖ້າບ່າວວິນເຫັນກໍບ່າວວິນຊິກົ້ມກາບຢູ່ພີ່ນ້ອງເອີຍ ຊິກາບຮອດ ກາບແຕ່ຕີນຈົນຮອດຫົວພຸ້ນແຫຼະພີ່ນ້ອງເອີຍ. ຄົນແບບນີ້ໃດ໋ ມັນຄວນນັບຖື ເພາະວ່າມີກຽດ. ຫາຍາກເດ້ຄົນມີກຽດ. ກຽດຫຍັງບໍ່ກຽດ? ກຽດມາແບບວ່າເຮັດວຽກເຮັດງານ ບັດຢ້ານເສຍປຽບ ຢ້ານເສຍກຽດ ອັບອາຍຂາຍຂີ້ໜ້າ. ເອົາສະໝອງສ່ວນໃດຄິດ? ບ່າວວິນຖາມແດ່. ຄົນເຮົານະ ເກີດມາເປັນຄົນນະ ບ່າວວິນຊິເວົ້າໃຫ້ຟັງ. ເກີດມາເປັນຄົນ ທຸກຄົນມີມື ມີແຂນ ມີແຮງ ມີປາກ ຕ້ອງລ້ຽງໄປວັນໆ ມີຄອບຄົວຕ້ອງດູແລ. ຖ້າເຈົ້າບໍ່ເຮັດງານແລ້ວ ເຈົ້າຊິເອົາຫຍັງກິນ? ຂ້ອຍຖາມແດ່ ຂ້ອຍຖາມຄົນທີ່ຄອມເມັນຫັ້ນນະ ຄົນທີ່ຂຽນມາແບບນີ້ຫັ້ນນະ ຄົນລາວເຮົາບັກຄົນດຽວຫັ້ນນະ ຄົນໜຶ່ງຫັ້ນນະ ອ້າຍຄົນໜຶ່ງຫັ້ນນະ ແຕ່ບໍ່ຮູ້ວ່າລາວນີ້ຢູ່ບ້ານໃດ ເມືອງໃດ ຮູ້ຈັກແຕ່ວ່າລາວເປັນຄົນລາວເນາະ. ຜູ້ໃດຮູ້ຈັກລາວ ກະຝາກຄລິບນີ້ໄປເຖິງລາວແດ່ເດີ. ກຽດຂອງລາວຫາ ຄືຊິວ່າໃຫຍ່ກວ້າງຂວາງ ນັບຖືອີ່ຫຼີ. ຄົນເຮົາມີປາກມີທ້ອງ ຕ້ອງລ້ຽງ ຕ້ອງກິນ. ຖ້າເຈົ້າບໍ່ເຮັດວຽກບໍ່ເຮັດງານ ເຈົ້າຊິເອົາຫຍັງກິນ? ຂ້ອຍຖາມຢູ່ນະ ເຈົ້າຊິບໍ່ອົດຕາຍບໍ? ເຈົ້າຊິກິນຍ້ອນກຽດຫັ້ນບໍ? ເຈົ້າຖ້າແຕ່ກຽດຫັ້ນບໍ? ມີກຽດລະມີກິນບໍ? ຂ້ອຍຖາມຢູ່ນີ້ ອີ່ຫຼີ ມີກຽດລະມີກິນບໍ? ຂ້ອຍຄິດວ່າການທີ່ເຮັດງານນີ້ ມັນບໍ່ແມ່ນເລື່ອງອັບອາຍຂາຍຂີ້ໜ້າ ແລະກະບໍ່ແມ່ນວ່າເປັນຂີ້ຂ້າຄົນອື່ນນະ ແລະກະບໍ່ແມ່ນເລື່ອງອັບອາຍອີກ. ແລ້ວທີ່ຂ້ອຍມາເຮັດວຽກໃນປະເທດໄທນີ້ ຂ້ອຍຊິເວົ້າໃຫ້ຟັງ. ຫຼາຍໆຄົນມາເຮັດວຽກໃນປະເທດໄທ ຄົນລາວເຮົາເນາະ ແຮງງານເຮົາ ກະດີໃຈນະພີ່ນ້ອງນະ ດີໃຈ. ຄົນໄທເຂົາເອົາເຮົາມາເຮັດວຽກເຮັດງານ ມີວຽກມີງານໃຫ້ເຮົາເຮັດ ມີເງິນໃຊ້ແຕ່ລະເດືອນ ສົ່ງໃຫ້ພໍ່ ສົ່ງໃຫ້ແມ່ ລ້ຽງເມຍ ລ້ຽງແມ່ ລ້ຽງພໍ່ ລ້ຽງນ້ອງ ລ້ຽງຄົນໃນຄອບຄົວ ເຮັດນັ້ນເຮັດນີ້ຫຼາຍໆຢ່າງ ກະຍ້ອນວ່າຈາກປະເທດໄທນະພີ່ນ້ອງນະ ໄດ້ດັບໄດ້ດີກະຍ້ອນປະເທດໄທ. ແຕ່ມາເບິ່ງການເວົ້າການຈາຂອງຄອມເມັນຄົນນີ້ເມັ້ນເຂົ້າມາ ຄວນຄິດບໍ່ຈາກສະໝອງເຈົ້ານະ? ເຈົ້າມີສະໝອງຄິດຢູ່ບໍ່? ຖ້າເຈົ້າບໍ່ມີສະໝອງນະ ຂ້ອຍຊິໃຫ້ເດັກນ້ອຍນະຄິດແທນເຈົ້າອີ່ຫຼີ. ຂ້ອຍຊິໃຫ້ເດັກນ້ອຍ 2-3 ຂວບນະຄິດແທນເຈົ້າຊະ ເພາະວ່າສະໝອງເຈົ້າມັນບໍ່ພັດທະນາ. ຄົນໄທ ຂ້ອຍຊິເວົ້າໃຫ້ຟັງ ຄົນໄທ ປະເທດໄທ ເຂົາບໍ່ໄດ້ເຊີນໃຫ້ເຈົ້າມານະ ເຂົາບໍ່ໄດ້ເຊີນ ເຂົາບໍ່ໄດ້ນົບກາບໄຫວ້ໃຫ້ເຈົ້າມານະ. ເຈົ້າຢາກມາກໍມາ ເຈົ້າບໍ່ຢາກມາແລ້ວກໍຢ່າ. ບໍ່ແມ່ນວ່າຄົນໄທເຂົາຂາດເຈົ້າໄປແລ້ວເຂົາຊິບໍ່ຈະເລີນ ບໍ່ແມ່ນວ່າເຂົາຊິທຸກ ຂາດເຈົ້າໄປແຫຼະ. ຄົນໄທເຂົາບໍ່ໄດ້ເຊີນເຈົ້າມາ. ແມ່ນແລ້ວວ່າພີ່ນ້ອງ ທີ່ບ່າວວິນເວົ້າອອກມານີ້ ຄົນໄທເພິ່ນບໍ່ໄດ້ເຊີນເຮົາໃດ ມີແຕ່ເຮົາແຫຼະຂໍເພິ່ນມາຫາວຽກຫາງານເຮັດໃນບ້ານເພິ່ນເມືອງເພິ່ນ. ເຮົາຄວນຂອບຄຸນປະເທດໄທດ້ວຍຊ້ຳ ເຮົາຄວນຂອບຄຸນຄົນໄທດ້ວຍຊ້ຳ. ບໍ່ແມ່ນວ່າເຈົ້າຊິມາຊ້ຳເຕີມ ບໍ່ແມ່ນວ່າເຈົ້າຊິມາເຮັດໃຫ້ຄົນອື່ນເສຍຫາຍແບບນີ້. ເສຍຫາຍແລ້ວກໍຄືແບບວ່າ ພີ່ນ້ອງຄົນລາວເຮົາມາເຮັດວຽກໃນປະເທດໄທນີ້ຫຼາຍໝື່ນຫຼາຍແສນຄົນ ເຫັນຄອມເມັນເຈົ້ານີ້ ມັນເສຍ ມັນແບບວ່າມັນຜິດຫວັງ ເຂົ້າໃຈບໍ່? ມັນຜິດຫວັງ ມັນຮູ້ສຶກວ່າໜ້ອຍໃຈ ຮູ້ສຶກວ່າທໍ້. ເປັນຫຍັງຄົນລາວເຮົາຕ້ອງມີຄວາມຄິດແບບນີ້? ທັງທີ່ເຈົ້າມືນຕາເບິ່ງດູ ພີ່ນ້ອງຄົນລາວເຮົາມາເຮັດວຽກໃນປະເທດໄທ ຈັກຄົນ ຈັກໝື່ນ ຈັກແສນ ເຄິ່ງໜຶ່ງຂອງປະເທດເລີຍນະ. ເປັນລູກນ້ອງຢູ່ປະເທດໄທ ເປັນລູກຈ້າງຢູ່ປະເທດໄທ ຫາເງິນໃນປະເທດໄທ. ຖ້າບໍ່ມີປະເທດໄທນະ ຕາຍ ເຖິງບໍ່ຕາຍກໍບໍ່ມີຫຍັງກິນ. ອັນນີ້ເວົ້າໃຫ້ຟັງ. ພີ່ນ້ອງ ພີ່ນ້ອງຄິດເຫັນຈັ່ງໃດໃນຄລິບນີ້ເນາະ ພີ່ນ້ອງ? ໃຫ້ພີ່ນ້ອງນີ້ເມັ້ນເຂົ້າມາ ແລ້ວຂ້ອຍຊິເວົ້າ ຂ້ອຍຊິເຕືອນສະຕິໜຸ່ມລາວຄົນນີ້ ຫຼືວ່າຄົນລາວເຮົາຄົນນີ້ເນາະ ຄົນທີ່ເມັ້ນເຂົ້າມານີ້ ຂ້ອຍຊິເວົ້າໃຫ້ຟັງ. ຄຳວ່າກຽດນະ ເຈົ້າຕ້ອງໃຊ້ໃຫ້ມັນຖືກຕ້ອງ. ກຽດນະ ກຽດແບບເຈົ້ານະ ກຽດແບບວ່າບໍ່ມີສະໝອງຄິດ ເຮັດວຽກເຮັດງານ ເຈົ້າເອົາກຽດເອົາຕາ ເອົາໜ້າເອົາຕາ ມັນບໍ່ແມ່ນແລ້ວ. ເຖິງເຈົ້າບໍ່ໄດ້ມາປະເທດໄທ ແຕ່ກໍລູກຫຼານເຈົ້າມາປະເທດໄທ ຫຼືວ່າພີ່ນ້ອງເຈົ້າ ຫຼືວ່າຄົນບ້ານເຈົ້າ ຄົນປະເທດເຈົ້າ ຄົນເມືອງເຈົ້າ ຄົນໃນບ້ານເຈົ້າ ມາປະເທດໄທ ມາເຮັດວຽກເຮັດງານ. ກ່ອນເຈົ້າຊິເມັ້ນຫຍັງເຂົ້າມາ ເຈົ້າຕ້ອງຄິດໃຫ້ດີໆເດີທ້າວ ເດີອ້າຍເດີ. ເຈົ້າຄິດດີໆກ່ອນ, ຈູນລະບົບສະໝອງເຈົ້າໃຫ້ມັນໄດ້ປົກກະຕິກ່ອນເດີ. ຄວາມຄິດຂອງເຈົ້ານີ້ແບບວ່າຕ່ຳທີ່ສຸດ. ຂ້ອຍຂໍອະນຸຍາດ FC ເນາະ, ຂ້ອຍຂໍເວົ້າຕົງໆແຫຼະ. ຖ້າບໍ່ເວົ້າແຮງໆ ຖ້າບໍ່ເວົ້າແບບເຕັມໆ ກະມັນບໍ່ສະໃຈຫັ້ນນະ. ຄົນແບບນີ້ມັນແບບວ່າ ມັນບໍ່ຄວນຄິດອອກມາຫັ້ນນະ, ຄວາມຄິດແບບນີ້ນະ ແລະກະບໍ່ຄວນເມັ້ນມາພ້ອມ ວ່າເຮັດວຽກໃນປະເທດໄທ ອັບອາຍຂາຍຂີ້ໜ້າ ເສຍສັກສີ ບໍ່ມີສັກສີ ເປັນລູກນ້ອງລູກຈ້າງຂອງເພິ່ນແບບນັ້ນແບບນີ້ ເປັນຂີ້ຂ້າ. ມັນຄວນເວົ້າບໍ່? ຂ້ອຍຖາມເຈົ້ານີ້ ເຈົ້າເອົາສະໝອງສ່ວນໃດຄິດ? ຈະເອົາສະໝອງສ່ວນໃດຄິດ? ຂ້ອຍຖາມຢູ່ນີ້. ຄົນໄທບໍ່ໄດ້ເຊີນເຈົ້າມາເດີ. ຄົນໄທຂາດເຈົ້າໄປ ຄົງຊິບໍ່ເປັນຫຍັງດອກ ອີ່ຫຼີ. ສຳລັບເຈົ້ານະ ຂ້ອຍຄິດວ່າ ຖ້າເຈົ້າບໍ່ເຮັດວຽກບໍ່ເຮັດງານ, ເຮັດວຽກເຮັດງານແລ້ວເສຍສັກສີ ເສຍກຽດ, ສະແດງວ່າເຈົ້ານີ້ເກາະແຂ້ງເກາະຂາ, ເລຍແຂ້ງເລຍຂາພໍ່ແມ່ກິນໄປວັນໆ. ອັນນັ້ນເບາະກຽດຂອງເຈົ້ານະ? ຂ້ອຍຖາມແດ່. ແບບວ່ານອນໝົດມື້ໝົດເວັນ ແລ້ວກໍເກາະແຂ້ງເກາະຂາພໍ່ແມ່ກິນ ແລ້ວຂໍເງິນພໍ່ແມ່ກິນແບບນີ້ເບາະ? ຂໍເງິນຜູ້ນັ້ນຜູ້ນີ້ກິນເບາະ? ກຽດຂອງເຈົ້າຫັ້ນນະ, ກຽດຂອງເຈົ້າ, ສັກສີຂອງເຈົ້າຫັ້ນນະ ທີ່ເຈົ້າບໍ່ຢາກມາເຮັດວຽກເຮັດງານຫັ້ນນະ, ຊິໄປເຮັດວຽກຢູ່ໃສກໍຢ້ານເປັນລູກນ້ອງຄົນອື່ນຫັ້ນນະ. ສາທຸ ຊີວິດຂອງເຈົ້ານີ້ຄືຊິຈະເລີນໄປມື້ໜ້າເນາະ, ຄືຊິລ່ຳລວຍໄປມື້ໜ້າອີ່ຫຼີ. ຄົນຄືເຈົ້ານີ້ ຖ້າບໍ່ທຸກກໍລວຍ, ບໍ່ລວຍກໍທຸກເທົ່ານັ້ນແຫຼະ. ເປັນຂີ້ຂ້າຄົນອື່ນລະຢ້ານເສຍກຽດ, ບໍ່ມີສັກສີ, ເສຍປຽບ, ຂາຍຂີ້ໜ້າ. ເຖິງເຈົ້າບໍ່ໄດ້ມາປະເທດໄທ, ແຕ່ວ່າຄົນອື່ນເຂົາມາປະເທດໄທ, ຄົນລາວເຮົານຳກັນເນີ້ຍ ມາເຮັດວຽກໃນປະເທດໄທ ຕ້ອງມາຜິດຫວັງເພາະເຈົ້າ, ຕ້ອງມາເສຍເພາະເຈົ້າ. ເຈົ້າຄວນຄິດໃໝ່ໄດ້ແລ້ວສະໝອງຂອງເຈົ້າ, ເຈົ້າຄວນຈູນລະບົບໃໝ່ໄດ້ແລ້ວສະໝອງຂອງເຈົ້ານະ, ເຂົ້າໃຈບໍ່? ຂ້ອຍເຂົ້າໃຈຢູ່ກຽດນະ, ໃຜທຸກຄົນກໍມີກຽດ, ທຸກຄົນກໍມີສັກສີ, ແຕ່ວ່າຕ່າງຄົນຕ່າງສັກສີນະ, ກຽດນະ ໃສ່ດ້ວຍເຫດຜົນໃດ? ມັນຄວນຫຼືບໍ່ຄວນ ແຄ່ນັ້ນເອງ. ກຽດນະ ຂ້ອຍຊິບອກເຈົ້າ, ກຽດຄືເຈົ້ານີ້ ກຽດແບບວ່າບໍ່ຢາກເຮັດວຽກເຮັດງານ, ບໍ່ຢາກໄປໃສ, ເກາະແຂ້ງເກາະຂາພໍ່ແມ່ກິນໄປວັນໆ. ກຽດຂອງເຈົ້າຂ້ອຍຮູ້ແລ້ວ ອີ່ຫຼີ. ຂີ້ຄ້ານ, ເວົ້າງ່າຍໆກໍຄືຂີ້ຄ້ານ, ນອນກິນນັ່ງກິນ ອີ່ຫຼີ. ເຈົ້າເຖິງເວົ້າອອກມາແບບນີ້ໄດ້, ສະແດງວ່າເຈົ້ານີ້ບໍ່ໄດ້ເຮັດວຽກເຮັດງານຫຍັງ. ເຊີນນອນກິນນັ່ງກິນໂລດ. ອະນາຄົດຂອງເຈົ້ານັ້ນລ່ຳລວຍໄປມື້ໜ້າ ອີ່ຫຼີເນາະພີ່ນ້ອງ. ຄລິບນີ້ພີ່ນ້ອງຄິດເຫັນຈັ່ງໃດເນາະພີ່ນ້ອງ? ຈາກຄອມເມັນອ້າຍຄົນນີ້ເວົ້າ, ເຮັດວຽກໃນປະເທດໄທ ເສຍກຽດ ບໍ່ມີສັກສີ ເປັນຂີ້ຂ້າ ເພິ່ນວ່າເນາະພີ່ນ້ອງ. ແລະ ບ່າວວິນຕ້ອງຂໍອະນຸຍາດເຈົ້າຂອງຄລິບ ອ້າຍແກ້ວນຳ ທີ່ໄດ້ເອົາຄລິບເພິ່ນມາລົງ, ກໍຄືຖ້າບໍ່ມາລົງ ກໍຄືແບບວ່າມັນບໍ່ສະໃຈນະອ້າຍ. ແບບວ່າຂ້ອຍເຫັນຄລິບນີ້ແລ້ວ ຂ້ອຍກໍຮູ້ສຶກວ່າເສຍໃຈ. ພີ່ນ້ອງເຮົາຫຼາຍໆຄົນມາອາໄສຢູ່ໃນປະເທດໄທ, ມາເພິ່ງພາປະເທດໄທທຳມາຫາກິນ, ເປັນທີ່ທຳມາຫາກິນຫາເງິນ ລ້ຽງປາກລ້ຽງທ້ອງລ້ຽງຄອບຄົວທຸກມື້ນີ້ເນາະ ກໍຍ້ອນປະເທດໄທ. ແຕ່ຢູ່ໆກໍມີຄົນລາວເຮົາບາງຄົນມາເມັ້ນມາແບບນີ້, ຄອມເມັນມາແບບນີ້, ມີຄວາມຄິດມາແບບນີ້. ຂ້ອຍວ່າສະໝອງຂອງລາວນະຜິດປົກກະຕິ, ແບບວ່າຜິດປົກກະຕິກໍຄືແບບວ່າໄປຈູນໃໝ່ຊະ, ສະໝອງເຈົ້ານະ ມັນບໍ່ມີຄວາມຄິດແບບນີ້. ຫຼາຍໆຄົນນະ ເຂົາບໍ່ໄດ້ຄິດຄືເຈົ້າດອກ. ປະເທດໄທຂາດເຈົ້າໄປຈັກຄົນໜຶ່ງນະ ບໍ່ເປັນຫຍັງດອກ ອີ່ຫຼີ. ປະເທດໄທບໍ່ຍິນດີເຈົ້າດອກ. ຄົນແບບນີ້ນະ ບໍ່ຄວນມາປະເທດໄທເດີພີ່ນ້ອງ. ຂ້ອຍຢ້ານປາກລາວເວົ້າບໍ່ຕົງກັບສິ່ງທີ່ລາວເວົ້າຫັ້ນນະ ວ່າບໍ່ຢາກມາປະເທດໄທ, ບໍ່ຢາກເຮັດວຽກໃນປະເທດໄທ ອີ່ຫຼີ. ຂ້ອຍຢ້ານມັນບໍ່ຕົງກັນ ອີ່ຫຼີ. ຄົນແບບນີ້ນະ ຂ້ອຍເວົ້າໄດ້ເລີຍ ເຄີຍມາປະເທດໄທແລ້ວ ແລະກະຫາເງິນໃນປະເທດໄທພ້ອມ ຄົນແບບນີ້ນະ ອີ່ຫຼີເນາະພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ບ່າວວິນກໍຮູ້ສຶກວ່າເສຍໃຈຫຼາຍເນາະ ມີຄົນລາວມາເວົ້າແບບນີ້ ແບບນີ້ ແບບນັ້ນ ເສຍກຽດ ເສຍສັກສີເນາະພີ່ນ້ອງ. ສຳລັບສ່ວນຕົວບ່າວວິນແລ້ວ ເຮັດງານໃນປະເທດໄທມີຄວາມສຸກຫຼາຍ ບໍ່ມີກຽດ ບໍ່ມີສັກສີ ແຕ່ຄົນໄທຈິດໃຈໃຈດີ ພ້ອມຊ່ອຍເຫຼືອແຮງງານຫຼາຍໆຄົນ ຊ່ອຍເຫຼືອລູກນ້ອງເນາະ. ມີຢູ່ມີກິນທຸກມື້ນີ້ກະຍ້ອນປະເທດໄທເດີພີ່ນ້ອງ. ຢ່າລືມພີ່ນ້ອງ ຄວນຂອບຄຸນປະເທດໄທທີ່ຊ່ອຍເຫຼືອເຮົາ ເຮັດໃຫ້ເຮົານີ້ມືນຕາອ້າປາກໄດ້ທຸກມື້ນີ້ເນາະພີ່ນ້ອງ. ຄລິບນີ້ພີ່ນ້ອງ ບ່າວວິນຝາກພີ່ຝາກນ້ອງ ກົດໄລກົດແຊ ແລ້ວກະກົດຕິດຕາມ ກົດກະດິ່ງເປັນການແຈ້ງເຕືອນຊ່ອງວິນບ່າວລາວນຳເດີ ເພື່ອເປັນກຳລັງໃຈໃຫ້ວິນບ່າວລາວໄດ້ເຮັດຄລິບເນາະພີ່ນ້ອງເນາະ. ແລ້ວກະຝາກແຊຄລິບນີ້ໃຫ້ເຖິງຄົນທີ່ຄອມເມັນມານີ້ເນາະ ຜູ້ໃດຮູ້ຈັກລາວກະແຊຄລິບນີ້ໄປໃຫ້ລາວນຳ ຝາກເຕືອນສະຕິ ເຕືອນສະໝອງລາວນຳ ໃຫ້ລາວເບິ່ງກັບຕາວ່າປະເທດໄທເປັນຈັ່ງໃດ ຈິດໃຈເປັນຈັ່ງໃດເນາະ. ຖ້າລາວບໍ່ຢາກມາເຮັດວຽກໃນປະເທດໄທ ກະຍິນດີ ໃນໃຈກະບໍ່ຢາກໃຫ້ລາວມາ ເພາະວ່າຄົນຄືລາວນະ ບໍ່ຄວນໄດ້ເຮັດງານ ບໍ່ຄວນໄດ້ມາປະເທດໄທດ້ວຍຊ້ຳ ຄວນນອນກິນນັ່ງກິນ ຄົນມີກຽດເນາະພີ່ນ້ອງ. ທັກທາຍສະບາຍດີພີ່ນ້ອງ.